ສະບາຍດີ ແລະ ສະຫວັດດີເດີຄັບ ພີ່ນ້ອງຄັບ. Xin lỗi. Cảm ơn nhiều nhiều. ບັນສວນນີ້ນະ ຈັ່ງໃດໃຫ້ເດີ ສະບາຍເນາະ. ມື້ນີ້ເຮົາກໍຈະມີບອກແນວບອກມາເວົ້າເລື່ອງກ່ຽວກັບ ບາງຫຼາຍໆຄົນອາດຈະຖາມວ່າ ເປັນຫຍັງບ້ານເຈົ້າຄືບໍ່ມັກເຮັດມັນແຫ້ງເນາະ? ຈະເຮັດແຕ່ເວັດມັນແຫ້ງບໍ່ໄດ້ ຍ້ອນວ່າຊ່ຳນີ້ ຊ່ຳນີ້ 9 ໂມງແລ້ວນີ້ 9 ໂມງແລ້ວ ຍັງເຫັນນ້ຳໝອກເຕັມຢູ່ທາງຫຼັງເຮົານີ້ ຄືແຕ່ວ່າພວກ FC ເຫັນນັ້ນແຫຼະ. ເປັນຫຍັງຈຶ່ງເຮັດບໍ່ໄດ້? ເພາະວ່າ 9 ໂມງແລ້ວ ນ້ຳໝອກຍັງເຕັມທາງຫຼັງຢູ່ ມັນເຮັດບໍ່ໄດ້ ມັນແຫ້ງນະ ມີແຕ່ວ່າຂາຍມັນດິບເລື້ອຍໆ. ຕອນນີ້ເຮົາກໍຊິໄດ້ກັບໂຮງຮຽນແລ້ວເດີພີ່ນ້ອງ. Xin lỗi em chứ ເນາະ. ເດີນແມ່ນ về nhà rồi. Về ໂຮງຮຽນ rồi đó. Đủ mà nói Việt là không được rồi đó. ອ້າວ ຊ່ຳໃດເດີ ສະບາຍນີ້ນະ ກະໃຫ້ເດີ ສະເລະເນາະ ຕິດຕາມຊ່ອງໃຫ້ ສະບາຍບຣູບຣູໃຫ້.